ເຂົ້າມາຮອດ ແລ້ວກໍມາເອົາເຂົ້າປຸ້ນຖ້ວຍບັກໃຫຍ່ ດຽວນີ້ຢູ່ຟອນນີ້ ບ້ານໃໝ່ຂອງນ້ອງແຊມກັບແພຣີນີ້ເດີ ມາຫຼິ້ນບ້ານໃໝ່. ອັນນີ້ເຊົາເປັນພີ່ນ້ອງ ອັນນີ້ເປັນເຈົ້າຂອງບ້ານ ແພຣີ ຫາກໍຍ້າຍມາຢູ່ບໍ່ລະ? ຮະ? ຍ້າຍມາຢູ່ດົນລະ? ເດືອນ 3 1 ນີ້ເດ້. ເດືອນ 3 ຫາກໍ 3 ເດືອນບໍ່? 3 ເດືອນບໍ່? ຮະ? ແຕ່ງງານ ໂອ້ ແຕ່ງງານ ຂໍຜູ້ສາວອາທິດແລ້ວ. ແມ່ມາຢາມ ເອີ ແມ່ມາຢາມບ້ານ ເອີ ຂໍແລ້ວກໍເອົາເລີຍ ເອີ ຂໍແລ້ວກໍອັນ ຂໍເຂົ້າເຮືອນໝໍເລີຍເນາະ ເອີ ເບິ່ງເຮືອນໃໝ່. ອັນນີ້ແມ່ນເປັນເຮືອນຫຍັງລະ? ບໍລິສັດຫຍັງ? ບໍລິສັດຫຍັງ? ໂອ້ ດີອໍ ໂອເຄ ອັນນີ້ມາຫຼິ້ນນຳກັນ ບ້ານເຮືອນຊານເພິ່ນ ອ້າຍເອື້ອຍນ້ອງເຂົາເຈົ້າມາຢ້ຽມແຕ່ອາເຄນຊໍ. ໂອ້ ເຂົ້າຢູ່ພຸ້ນ Daddy, there's rice over there. ມາເບິ່ງເຮືອນ. ກິນເຂົ້າປຸ້ນ ແພຣີເປັນຄົນເຮັດເນາະ ເຂົ້າປຸ້ນນີ້. ມາຫຼິ້ນນຳກັນມື້ນີ້ ສະບາຍດີລະ? ສະບາຍດີ ສະບາຍດີ. ມາມື້ນີ້ນະ ວ່າ ມາຫຼິ້ນເຮືອນ ໄປ ແພຣີພາໄປເບິ່ງເຮືອນ ເອີ ພາໄປເບິ່ງເຮືອນ. ໃຫ້ເອົາລະບໍ່ຫັ້ນ ເອຫັ້ນນະ ເອີ ຈັກໜ້ອຍຊິຖ່າຍຮູບເອົາຢູ່ຫັ້ນ. ເອີ ອັນນີ້ແມ່ນເຈົ້າຂອງບ້ານເອງ. ໄປຊິບໍ່ຮ້ອງເພງ ໄປຊິບໍ່ຮ້ອງເພງ. ພາໄປເຂົ້າເບິ່ງ master bedroom ຕຽງຢູ່ ຕຽງອັນເກົ່າເອົາ ຢູ່ກະລາ ໂອ້ ເອົາຢູ່ກະລາ ຍັງບໍ່ໄດ້ຊິຊື້ໃໝ່. ອັນນີ້ແມ່ນຫ້ອງແບບ master ເພິ່ນຈະຊື້ໃໝ່ເນາະ. ໂຊພີ ໂອ້ ໄປຕີກອບໄດ້ຫັ້ນເນາະ. ເອີ ໂອເຄ. ເຮືອນນີ້ແມ່ນເຮືອນດີອໍຮອນເນາະ ເຂົ້າມາຢູ່ເດືອນ 3. ອັນນີ້ແມ່ນອັນນັ້ນເດີ ເພິ່ນເຂົ້າມາໂຊບ້ານເພິ່ນ. ຈັກ square foot ລະ? ແມ່ນ 4,000 ໂອ້ 4,000 square foot. ໂອ້ ມັກຫ້ອງ ມັກຫ້ອງ closet ນີ້ ຄັກຫຼາຍ roomy. ປານນັ້ນກໍຍັງເຫຼືອໄດ້ ເອົາໄປເຂົ້າ ເອົາໄປຂຶ້ນເຍອະໄດ້ເດ້. ບໍ່ ໂອ້ ໂອເຄ ແປວ່ານອນໄດ້ສະບາຍຢູ່ໃນຫ້ອງນີ້ນີ້ນະ. ແປວ່າອັນແມ່ນຫຍັງກ່ອນ ມັນລີ້ໄພຫັ້ນນະ. ເອີ ລີ້ໄພນີ້ນະ ຢູ່ສຳບາຍໄດ໋ນີ້. ເອີ ຫ້ອງນີ້ຄັກເວີຍ ພຸ້ນນະ ເບິ່ງກະເປົາ ຂອງລູກສາວໄດ້ແຕ່ ໄດ້ແຕ່ ບໍ່ ໂອ້ ຄັກໆ ເນາະ. ເອົາຜ້າເສື່ອມານອນນີ້ກໍໄດ້ພວກເຈົ້າ ນີ້ນະ ບໍ່ແມ່ນຕັ້ງເວົ້າໄດ໋ນີ້ ອີ່ຫຼີ ອ່າຮະ ຄັກໆ. ອັນນີ້ master ອັນເຮືອນຫ້ອງນ້ຳກໍແບບພື້ນແບບບໍ່ມື່ນຫັ້ນນະ ອືຮຶ ພື້ນບໍ່ມື່ນ ມີອັນ towel warmer ຂອງອັນນັ້ນຊື້ມາບໍ່ພໍຈັກເທົ່າໃດ ມັນໄປທາງໃໝ່. ເອີ ອ່າຮະ ບໍ່ຮູ້ວ່າແບຣນຄືກັນບໍ່. ອັນນີ້ອົບເທົ້າ ເອີ ອື ຍາມໜາວເວີຍ ອັນມັກອົບເທົ້າກ່ອນເຂົ້າ ອັນນັ້ນຫັ້ນນະ ມັນກະອຸ່ນດີເນາະ. ມີຈັກຫ້ອງນອນລະ? ສີ່ຫ້ອງນອນ 4,000 square foot ເນາະ. ສອງ ໂອ້ ອັນນີ້ເບິ່ງເພິ່ນ decorate ບ້ານ. ເອີ ໂທດເດີ ເບິ່ງຊັ້ນລຸ່ມບໍ່? ໂອ້ ມີ ອັນນີ້ຈະເປັນຫ້ອງ ເກັບເຄື່ອງ ແຕ່ວ່າຜູ້ໃດມາແລ້ວເອົາຖ້ວຍໄປ. ກວ້າງເດ້ນີ້ ຫ້ອງ under the stair ນີ້ນະ ຫ້ອງເກັບຂອງໄວ້ກອງ ອັນນັ້ນ ອັນນີ້ກະລາບໍ່ນີ້? ກະລາຍັງບໍ່ມີຊື້ຢູ່. ໂອ້ ບໍ່ໄດ້ຈັດແລ້ວເທື່ອ. ໂອ້ຍ ແຊມນີ້ມັກ QC ເນາະ ບໍ່ແມ່ນ QC ເຂົາເຈົ້າເອີ້ນ on cloud. ລູກສາວກັບແມ່. ລູກສາວກັບແມ່ມັກ on cloud ນີ້ ດຽວເບິ່ງເດີ on cloud ນີ້ ເອື້ອຍມີສາມຄູ່ ກໍຍັງວ່າຄັກອັນຫຼາຍພໍແຮງລະ ເບິ່ງດູນີ້ ນັບບໍ່ໄດ້ຈັກຄູ່ນີ້. ໂອ້ ກະລານີ້ເຂົ້າສອງຄັນເນາະ ເຂົາເຈົ້າກໍຫາກໍຍ້າຍເຂົ້າມາເດ້ ຄືຍ້າຍເຂົ້າມາເດືອນ 3 ຍັງບໍ່ທັນໄດ້ຈັດເປັນທີ່ເທື່ອ. ອັນນີ້ເຂົ້າມາຈາກໜ້າບ້ານ ເຂົາເຈົ້າກໍມີ alarm system ຢູ່ຫັ້ນເນາະ. ໂອ້ ຈະມາໃນທຳນອງນີ້ ໂອ້ ໂອ້ ມີຈັກຄົນ? ຄົນດຽວ ລູກຊາຍ. ລູກຊາຍຄົນດຽວ ລູກສາວ? ລູກຊາຍສອງ ແຕ່ຜູ້ໜຶ່ງບໍ່ໄດ້ມາ ຜູ້ໜຶ່ງບໍ່ມາເທື່ອ. ອັນນີ້ກໍຢາກ messy. ອັນນີ້ແມ່ນຫ້ອງອັນຮັບຊັກເຄື່ອງເນາະ ຫ້ອງຊັກເຄື່ອງກໍກວ້າງຂວາງ. ເຂົາເຈົ້າເອົາໃຫ້ກວ້າງເນື້ອທີ່ເນາະ. ມັນຍັງບໍ່ທັນໄດ້ຈັດ. ເຮືອນດີອອກ ຮອດນີ້ກໍມັນເຮືອນດີຢູ່ແລ້ວ ພື້ນເຂົາເຈົ້າກໍໃຫ້ເໝືອນກັນ ແບບພື້ນບໍ່ມື່ນຫັ້ນນະ. ແລ້ວອັນນີ້ມັນແມ່ນພື້ນໄມ້ເນາະ. ໂອ້ ໂຕນີ້ຫ້ອງນ້ຳ ໂອ້ ແປວ່າຫ້ອງນ້ຳຂອງແຂກ ຫ້ອງນ້ຳຂອງແຂກນີ້ມີອັນອາບນ້ຳພ້ອມ ບໍ່ແມ່ນແຕ່ວ່າຫ້ອງ powder room ມັນຈະເປັນ full bath ເຂົາເຈົ້າເອີ້ນ. ໂອ້ ກວ້າງ ທາງເຂົ້າໜ້າບ້ານນີ້ກໍກວ້າງ ບໍ່ແມ່ນແບບແຄບໆນີ້ເດ້. ນີ້ ທາງເຂົ້າໜ້າບ້ານນີ້ກໍກວ້າງ ເຮົາຈະເອົາໂຕະມາໄວ້ມັນກໍບໍ່ແຄບທາງ. ອັນນີ້ແມ່ນເຮືອນຄົວເດີ ໃຫ້ເບິ່ງ pantry ກວ້າງບໍ່ລະ? Pantry ກວ້າງ ເຂົາເຈົ້າໃຫ້ກວ້າງດີບໍ່? ແຖວເດີກໍກວ້າງ. ກໍໃຫ້ ບໍ່ອັບ ບໍ່ແຄບຫັ້ນນະ ກວ້າງຂວາງດີ. Cabinet ເຂົາເຈົ້າກໍ ປັດຈຸບັນນີ້ຢ້ານແມ່ນ soft cabinet. ໂອ້ ໂອ້ cabinet ສູງ cabinet ສູງ. ຂັ້ນໄດກໍກວ້າງ ບໍ່ໄດ້ແຄບຫັ້ນນະ ຂັ້ນໄດກໍແບບກວ້າງສະບາຍ ຍ່າງຂຶ້ນຍ່າງລົງກໍບໍ່ຊົງຈະຕົກ. ອັນນີ້ແມ່ນເຂົາເຈົ້າວ່າ landing ເຮົາຈະເອົາຕັ່ງນັ່ງມານັ່ງຢູ່ນີ້ກໍໄດ້ ມາເບິ່ງທີວີຢູ່ນີ້ກໍໄດ້. ເຂົາເຈົ້າຂຶ້ນມາແລ້ວກໍກວ້າງດີ. ໂອ້ ອັນນີ້ກໍກວ້າງຫຼາຍ ຈະເປັນຫ້ອງນັ່ງຫຼິ້ນຢູ່ນີ້ ກວ້າງຂວາງ ຈະເຮັດຫຍັງກໍໄດ້. ກວ້າງ ມັນ open ມັນ open ຫຼາຍ. ຈະພາກັນນອນຢູ່ນີ້ກໍໄດ້ເດ້ນີ້ ລຽນກັນນອນໂລດນີ້. ຫ້ອງທີສາມ. ຫ້ອງນ້ຳຢູ່ນີ້ກໍເປັນ full bathroom ບໍ່ແມ່ນ half ອ່າຮະ ຫ້ອງນ້ຳບ່ອນອາບ counter ຂອງເຂົາເຈົ້າກໍມີຄຸນນະພາບ counter ມີຄຸນນະພາບ. ອັນບ່ອນອັດ ບ່ອນມອດໄຟກໍເປັນແບບນີ້ລະ ສະໄໝດຽວນີ້ຫັ້ນນະ ເຂົາເຈົ້າເຮັດ. ອັນນີ້ແມ່ນຫ້ອງໜຶ່ງອີກ ຫ້ອງຂອງລູກອີກ. ມາເດ້ ເຈົ້າຂອງກໍໄດ້. ອ້າວ ຢູ່ໃສ? ຢູ່ອາຄັນຊອ. ເອີ ບໍ່ມາຈັກປີແລ້ວລູກຊາຍນີ້? ລາວເກີດ 2024 24 ກໍຊິຮອດ 23 ເອີ. 2000 ກໍ 24 ປີນີ້ 2024 ເດືອນ 10 ພຸ້ນເດ້ຈັ່ງຮອດ. ກໍ 23. ກໍໃຫຍ່ຢູ່ເດ້. ແປວ່າເຂົ້າໂຮງຮຽນຢູ່ພຸ້ນຫວາ? ໂນ ເຮັດການ ເຮັດການ. ອັນຫ້ອງອັນຕາມທຳມະດາ ເມື່ອສະໄໝກ່ອນເນາະ ເຮືອນລຸ້ນໃໝ່ເຂົາເຈົ້າກໍປັບປຸງໃໝ່. ດຽວນີ້ຫັ້ນເຮືອນອັນລຸ້ນໃໝ່ນີ້ເຂົາເຈົ້າກໍໃຫ້ closet ທີ່ວ່າ secondary closet ເປັນຫຼາຍເນາະ. ອາຮະ ເຫັນບໍ່ນີ້ ມານອນຢູ່ນີ້ກໍໄດ້ອີກ ຫ້ອງນີ້ກໍໄດ້ ເພື່ອວ່າເຮົາຢາກເອົາຕູ້ມາໃສ່ກໍໄດ້ ມັນຈະບໍ່ຄັບແຄບຫັ້ນນະ. ເມື່ອກ່ອນນີ້ເຮືອນລຸ້ນເກົ່າຫັ້ນ ເຂົາເຈົ້າກໍໃຫ້ນ້ອຍໆດອກ ແລ້ວກໍອັນອັດໄຟກໍແບບເປັນສະວິດ ອັນນີ້ມັນກໍເປັນແບບລຸ້ນໃໝ່ຫັ້ນນະ ອັດຈັ່ງຊີ້ເດ້. ໂອ້ ມັນໃຜຢູ່ນຳແດ່? ກໍລູກສາວ ລູກຊາຍຫຼ້າ ລູກສາວກົກກັບລູກຊາຍຫຼ້າ. ໂອ້ ອາຮະ ພົມນີ້ກໍອັນນັ້ນດີເດ້ ກໍໃຫຍ່ຄືກັນ. ມີວິນໂດ ມີວິນໂດ. ໂອ້ closet ມີຮອດວິນໂດ. ໂອ້ ໂອ້ ຄັນມັນກໍກວ້າງແລ້ວຈຶ່ງຄ່ອຍມີວິນໂດຢູ່ໄດ້ເນາະ. ອັນຄຸ້ມນີ້ມັນຄຸ້ມໃໝ່ໝົດນີ້ ຄຸ້ມນີ້ນີ້ ເຮືອນຍັງຫາກໍແຊວ ຄຸ້ມນີ້ນີ້ This year ນະ ດິນນີ້ກໍຫາກໍມາເຄລຍ this year. ບໍ່ ອັນນັ້ນກໍຍັງບໍ່ທັນແລ້ວເນາະ ເຮືອນພວກນີ້ຫັ້ນນະ. ອັນນີ້ຢູ່ເມືອງຟອນນີ້ ຄຸ້ມນີ້ມັນຄຸ້ມໃໝ່ໆລະນີ້. ອັນນີ້ກໍເວີກດີຢູ່ບໍ່ລະ ອັນນີ້ນະ? Oh yeah. ອັນ Dyson ນີ້ Dyson ບໍ່ ແຕ່ວ່າມັນເວີກດີແມ່ນບໍ່? ໂອ້ ໂອເຄ ເບິ່ງຢູ່ ເບິ່ງວ່າມັນຈະດີຫຼືບໍ່ຫັ້ນນະ. ກໍເຫັນເຂົາເຈົ້າຂາຍຢູ່ Best Buy ແຕ່ວ່າລາຄາມັນສູງຫຼາຍເນາະ. ໃສ່ໃນ ບໍ່ ມັນມີຮີດມີແອນຳບໍ່? ໂອ້ ຟິວເຕີມັນດີ. ອັນນີ້ນີ້ສົງໄສຂຶ້ນໄປຫຼັງຄາໄດ້ນີ້ ຂຶ້ນໄປແອໄດ້. ໂອ້ ໂອ້ ເຄື່ອງໄປ closet ຄົນລາວ ເຮືອນຄົນລາວກໍແບບນີ້ແຫຼະ ເຮືອນໃຜກໍໄດ້ ຜ້າຫົ່ມ ໝອນ ເຕ ຫຼາຍ ຢູ່ເທິງພຸ້ນກໍມີ. ເພາະວ່າ ອັນນັ້ນເຂົາເຈົ້າບໍ່ ໂອ້ furnace ຮະ ກວ້າງ. ໂອ້ ຮ້ອນລະ ມັນ furnace ບ່ອນເຂົາເຈົ້າໄວ້ເຄື່ອງ ອັນ ຮີດແອບໍ ແມ່ນຫຍັງ ອາຮະ ໂອ້ attic ກວ້າງ ກວ້າງຫຼາຍ. ແປວ່າຢູ່ທາງເທິງພໍ່ແມ່ຫັ້ນ ບໍ່ມີໃຜຢູ່ເທິງເລີຍເນາະ ທາງເທິງຫັ້ນມີແຕ່ພໍ່ແມ່ຢູ່. ໂອ້ ບໍ່ວ່າບ່ອນ master bedroom ຫັ້ນ ຊັ້ນເທິງຫັ້ນ ບໍ່ມີຊັ້ນເທິງນີ້ຫັ້ນ ແປວ່າ ໂອ້ ກວ້າງຂວາງຫຼາຍ 4,000 square foot ເຮືອນ D.R. Horton ຫາກໍຍ້າຍເຂົ້າມາ 3 ເດືອນແລ້ວ ກັບກວ້າງຂວາງ. ມີແຕ່ເຮືອນຫຼັງໃໝ່ໆ ບາງເຮືອນກໍຍັງບໍ່ທັນອັນນັ້ນ ບໍ່ທັນໄດ້ close ເທື່ອຫັ້ນນະ. ອັນຄັນວ່າເຮືອນແບບສອງຊັ້ນແບບລຸ້ນນີ້ນີ້ນະ ຖ້າວ່າ ອັນນີ້ຄືຊິອັບເດດຫຼາຍແມ່ນບໍ່? ອັບເດດບໍ່ ຫຼືວ່າເອົາເບສິກເຂົາໃຫ້? ເອົາເບສິກຂອງເຂົາ ບໍ່ໄດ້ອັບເດດຫຍັງ. ກໍດີແຫຼະເນາະ. ອາຮະ ລາຄາລຸ້ນເຮືອນຊ່ຳນີ້ນີ້ ລາຄາເທົ່າໃດລະ? ຕອນນີ້ 400,000 450,000. ໂອ້ ໂອ້ 400,000 ປາຍກໍໄດ້ ໄດ້ເຮືອນງາມໄດ້ 400,000 ປາຍ ເພາະວ່າສະໄໝນີ້ເຮືອນມັນແພງຫັ້ນນະ. ແຕ່ວ່າລຸ້ນນີ້ນີ້ກໍໄດ້ເຮືອນງາມຫຼາຍ 400,000 ປາຍ. ແມ່ນລະບໍ່? ເຮືອນງາມ 400,000 ປາຍ ມັກນຳ. ໄປ ເຮົາພາກັນໄປກິນອາຫານບັດນີ້ນະ ໄປຟັງນັກຮ້ອງຮ້ອງເພງ ແລ້ວກໍໄປກິນອາຫານ. ອັນນີ້ແມ່ນເຮືອນນ້ອງນຸ່ງຮັກແພງກັນ ໄກສ່ຳໃດກໍມາຫາກັນ. ເຂົາເຈົ້າຢູ່ໂຟນນີ້ເດ້ ຫົນທາງບໍ່ໄດ້ແມ່ນເຄື່ອງວັດ ວັດດ້ວຍຫົວໃຈເນາະ. ໃກ້ວັດລັອກວໍ ບໍ່ ໃກ້ວັດລັອກວໍ. ດົນປານໃດໄປວັດລັອກວໍນີ້? ກໍ 10 ປາຍນາທີ 20 ນາທີ 10 ປາຍນາທີ 10 ປາຍນາທີ. ໂອ້ 15 ນາທີໜຶ່ງ. ໂອ້ຍ ນ້ອງປ່າແທ້ນີ້ໄປໃກ້ໆ ນ້ອງປ່າ. ເອົາເພງອະໄລວະ? ເຈົ້າຂອງວ່າເພງມາລິກາຊານີ້ແຫຼະ. ແຊບ ມັນຢູ່ໃກ້ນ້ອງປ່າ ນ້ອງປ່າໃກ້ໆເທົ່ານີ້ເວີຍ. ເພງສະຫວັນ. ແຊບບໍ່? ກິນເຂົ້າປຸ້ນ ແຊບບໍ່? ອັນນີ້ເຂົ້າປຸ້ນໄຂ່ລະເດ້ນີ້. ຈູດີ້ກິນເຂົ້າແລ້ວບໍ່? ຮຽບຮ້ອຍແລ້ວ thank you. ໂອເຄ ຈັກໜ່ອຍຊິໄປກິນຕຳບັກຫຸ່ງ ຊິໄປເອົາຕຳບັກຫຸ່ງມາກິນນຳ. ຜັກບົ້ງນີ້ເປັນຕາຢາກ ຜັກບົ້ງນີ້ ກິນກັບຕຳບັກຫຸ່ງນີ້ຄືຊິກອບຂະໜາດນີ້. ຄືມີສອງອັນເນາະ ໝາກຫຸ່ງນີ້. ຕົວນີ້ຕົວເຜັດ ຕົວນີ້ຕົວເຜັດ ຕົວນັ້ນບໍ່ເຜັດ. ໂອ້ ໂອເຄ ຕົວນີ້ແມ່ນຂອງເອື້ອຍຄັນຊັ້ນ. ໂອເຄ ມາເດີ ມາກິນເຂົ້ານຳກັນ. ຂໍລາໄປກິນເຂົ້າປຸ້ນກ່ອນ ເຂົ້າປຸ້ນໄຂ່ແລ້ວ. ບໍ່ເປັນຫຍັງ ແຊບຄືເກົ່າ.